ສະບາຍດີ, ມື້ນີ້ກໍມາພົບກັນອີກແລ້ວກັບຊ່ອງສາວນາພາຊິມ. ມື້ນີ້ສາວນາຊິພາມາກິນເຂົ້າປຸ້ນ, ເປັນເຂົ້າປຸ້ນທີ່ໄປຊື້ມາແຕ່ຕະຫຼາດ. ອັນນີ້ກໍເປັນຜັກກະຫຼ່ຳ, ຖົ່ວງອກ ກັບໝາກປີເນາະ, ຊາວໃສ່ກັນ. ອັນນີ້ເປັນຜັກຊີ, ຜັກຊີລາວ, ຜັກສະຫຼັດເຮົາ. ອັນນີ້ກໍເປັນກະທຽມ, ໃບກະທຽມ. ມື້ນີ້ໄປແວ່ຕະຫຼາດແລ້ວກໍຊື້ມາ ຖົງບັກໃຫຍ່ ໄດ້ບັກຫຼາຍໆ. ໂອ້ ລົ້ນຖາດເລີຍ. ສາວນາເປັນຄົນມັກກິນເຜັດເນາະ, ໃສ່ໝາກເຜັດຜົງ. ສວດຖາດ. ແຊບ, ມາລົງມືກິນນຳກັນເລີຍ. ນີ້ ຄຳໃຫຍ່ໆເລີຍ. ເຂົ້າປຸ້ນຮ້ານນີ້ເປັນເຂົ້າປຸ້ນແຊບເນາະ, ເປັນຮ້ານປະຈຳທີ່ສາວນາກິນຕະຫຼອດ. ເພາະວ່າເຄື່ອງມັນເຂັ້ມຂຸ້ນດີ. ຜັກຊີ. ເປັນຂ່ານີ້ເນາະ, ຫົວຂ່າອ່ອນ ສາມາດກິນໄດ້ ມັນບໍ່ແຂງ. ຫາກໍເລີກວຽກມາ ຫິວເຂົ້າແຮງ ນຳກ່ອນໂລດ. ໃບກະທຽມ. ຕອນເລືອດ. ຜັກຊີ ຄຳໃຫຍ່ຫຼາຍ. ມັນແກ່ລະ. ໝົດແລ້ວ ກະອີ່ມແຊບກັນໄປແລ້ວເນາະ. ກ່ອນຊິຈາກລາກັນໄປກໍ ສາວນາກະຂໍຂອບໃຈທຸກກຳລັງໃຈເນາະ ໃຜທີ່ຕິດຕາມ ແລ້ວກະກົດໄລກົດແຊໃຫ້ສາວນາເນາະ. ສາວນາກະຂໍຂອບໃຈຫຼາຍໆເນາະ. ຖ້າວ່າສາວນາເນາະ ກິນແບບຜິດພາດປະການໃດເນາະ ກໍຂໍໂທດຂໍອະໄພເນາະ. ວ່າຖ້າຜູ້ໃດມັກຄລິບນີ້ເນາະ ກໍຢ່າລືມກົດໄລ ກົດແຊ ກົດ Subscribe ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ພາດຄລິບໃໝ່ໆຂອງສາວນາ. ມື້ນີ້ສາວນາກໍຂໍຕົວລາໄປກ່ອນ. ສະບາຍດີ.